10 ຢ່າງຫຼາຍກໍມາຄູນໜຶ່ງນີ້ ຄູນ 100 ນີ້ 100 ໂອມນີ້ ຈັ່ງຊີ້. ເອົາ 100 ເຮົາເລີ່ມຈາກ 100 ກ່ອນເນາະ. ໂດຍ ໂຕນີ້ 2499 ນີ້ແມ່ນຢູ່ທາງພາກຫໍເດີ. ແຕ່ມັນຍັງດີໆ ເຮົາກໍຮູ້ໂລດ ເຮົາມາແທກເບິ່ງວ່າມັນຢູ່ພາກໃດ ເບື້ອງໃດມັນກໍຂຶ້ນຈັ່ງຊີ້ ຂຶ້ນຈ້ຳໃດ ຫຼຸດກໍໜ້ອຍໜຶ່ງ ສ່ຳກັນໂລດທັງສອງເບື້ອງນີ້. ແຕ່ວ່າຄັນເອົາມາເຄິ່ງກາງນີ້ ມັນຈະມີກຳນົດເດ້ ຢູ່ເລກ 5 ຫັ້ນແຫຼະ. ແລ້ວເຮົາເອົາຄານໂຕລົບນີ້ກໍມາໄວ້ກຳນີ້ ກໍມາເອົາຂາບວກມາໄວ້ນີ້ ກໍຂຶ້ນສ່ຳກັນນີ້. ສະແດງວ່າມັນດີ 100 ເປີເຊັນ. ຄັນຫາກວ່າແທກກຳນີ້ກໍຂຶ້ນຈ້ຳ ກຳນີ້ກໍຂຶ້ນຈ້ຳ ແລ້ວເອົາໂຕນີ້ມາກໍຂຶ້ນຈ້ຳ ຄືກັນກັບເຮົາແທກທາງນອກນີ້ ກໍສະແດງວ່າມັນຊັອດແລ້ວ ໃຊ້ບໍ່ໄດ້ແລ້ວ. ບາດນີ້ຄັນເຮົາເອົາໂຕດຳມາໄວ້ກາງນີ້ນະ ມັນຈະບໍ່ຂຶ້ນ ເຫັນບໍ່ນີ້? ສະແດງວ່າມັນດີເດີ. ຢູ່ພາກຫໍແທກຂຶ້ນທັງສອງເບື້ອງ ເວົ້າງ່າຍໆ ແທກຂຶ້ນທັງສອງເບື້ອງ. ແຕ່ເວລາເອົາໂຕບວກນີ້ນະ ມາແທກໂຕກາງນີ້ ມັນຈະຂຶ້ນຮອດນີ້ແຫຼະ. ຮອດເລກ 5 ເນາະ. ເຮົາຈະປ່ຽນເບື້ອງມາ ມັນກໍສ່ຳກັນຈັ່ງຊີ້. ສະແດງວ່າດີ 100 ເປີເຊັນ. ຄັນໂຕນີ້ຫາກຂຶ້ນເວີບຂຶ້ນມາ ຄືກັນກັບແທກທາງນອກນີ້ ມັນກໍຊັອດແລ້ວ ຫຼືວ່າມັນບໍ່ຂຶ້ນເລີຍ ກໍແມ່ນໃຊ້ບໍ່ໄດ້ນະ. ອັນມັນດີເປັນຄືຈັ່ງຊີ້. ບາດນີ້ໂຕຢູ່ທາງໄຟ ບາດນີ້ ຕ່າງກັນບໍ່ນີ້ກໍໄດ້? ໂຕນີ້ຕ່າງກັນ. ຄັນມັນເປັນຈັ່ງຊີ້ ເບິ່ງກ່ອນ ໂຕນີ້ຊັອດແລ້ວນີ້ນະ. ໃຊ່ ນີ້ ໂຕຢູ່ທາງໄຟນີ້ຊັອດແລ້ວ ເບື້ອງໃດກໍຂຶ້ນໝົດ. ໂອ້ ແລ້ວກໍເທິງກາງນີ້ກໍຂຶ້ນ ເອົາໂຕໃດມາໃສ່ກໍຂຶ້ນໝົດ. ນີ້ໃຊ້ບໍ່ໄດ້ແລ້ວ ຕາຍແລ້ວນີ້ນະ. ເບິ່ງໂຕນີ້ຢູ່ພາກໃດເນາະ ນີ້ເນາະ. ໂຕນີ້ກໍຢູ່ພາກໄຟນີ້ ໂຕນີ້ ແຕ່ຮູບຮ່າງບໍ່ຄືກັນຊື່ໆ. ມັນຈະ ອັນ ຂາບວກມີສອງ ຂາລົບມີໜຶ່ງ ຂາບວກມີສອງ. ນີ້ຕົວຢ່າງນີ້ ນີ້ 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 ຄັນມັນຮົ່ວໝົດກໍໃຊ້ບໍ່ໄດ້ນີ້. ບໍ່ ຄັນເຮົາປິ່ນເບື້ອງມັນບໍ່ຂຶ້ນເດ້ໂຕນີ້. ສະແດງວ່າມັນຍັງໄດ້ແມ່ນບໍ່? ໂດຍ ຖ້າວ່າມັນຂຶ້ນ ມັນບໍ່ໄດ້ແມ່ນບໍ່? ບໍ່ໄດ້. ໂຕນີ້ນີ້ເປັນຈັ່ງຊັ້ນ ປ່ຽນເບື້ອງນີ້ມັນບໍ່ຂຶ້ນໂລດອ້າຍນີ້. ໂອ້ ໂຕນັ້ນຫັ້ນປ່ຽນເບື້ອງຂຶ້ນ ແຕ່ວ່າສຳຄັນໂຕກາງ. ໂອ້. ເຫັນບໍ່? ບໍ່ຂຶ້ນນີ້ ໂຕຂາບວກນີ້ ນີ້ກໍແມ່ນຂາບວກນີ້ ແມ່ນໄດ້ແລ້ວນີ້ນະ. ຄັນອ້າຍນີ້ຫາກເຈົ້າຂຶ້ນໄປນີ້ ບໍ່ໄດ້ແລ້ວ. ຕ້ອງຈື່ວິທີແທກຈັ່ງຊັ້ນ. ຕົວນ້ອຍໆກໍຄືກັນ ຄືກັນແມ່ນບໍ່? ແຕ່ວ່າມັນບໍ່ຂຶ້ນຫຼາຍປານນີ້ ຂຶ້ນຫຼຸດໜ້ອຍໜຶ່ງ. ໂອ້. ຕົວນີ້ນີ້ໃຊ້ງານບໍ່ໄດ້ແລ້ວ. ຈຸນີ້ກໍຊິຄືກັນບໍ່? ຕົວນີ້ແທກບໍ່ໄດ້ ບໍ່ໄດ້ບໍ່? ຖ້າວ່າມັນເສຍ ເຮົາຈະຮູ້ດ້ວຍຄວາມຮູ້ເຮົາ ວ່າມັນຢູ່ພາກໃດ ໄອຊີນັ້ນນະ. ສົມມຸດວ່າມັນບໍ່ດັງນີ້ເນາະ ເຮົາກໍກວດເບິ່ງລຳໂພງກ່ອນ ຍັງບໍ່ທັນວ່າໄອຊີສຽງ ລຳໂພງໂລດຍັງດີເນາະ. ຄັນລຳໂພງຍັງດີນີ້ ເຮົາກໍກວດ ນີ້ ບ່ອນສຽບລຳໂພງມັນຈັ່ງຊີ້ນີ້ ຮູນ້ອຍໆນີ້ເດ້. ແລ້ວເຮົາຈະປ່ຽນເບື້ອງ ເຮົາ ເດ້ ມັນກະມີບ່ອນແທກ ເຮົາກໍມາແທກເບິ່ງນີ້ເດ້ ມາແທກປາກມັນນີ້ໂລດນະນີ້ ວ່າມັນຍັງປະສານກັບໄອຊີຢູ່ບໍ່ ນີ້. ໂອ້. ຈາກມັນໄປນີ້ແມ່ນຫຍັງ? ຄອນເດນເຊີໃດ໋ ກາຍຄອນເດນເຊີໄປຈັ່ງມາເຂົ້າໄອຊີສຽງ ນີ້ ໂຕນີ້ໄອຊີສຽງເປັນແນວນີ້. ປາກນີ້ກໍຄືກັນ ເພາະມັນມີສອງປາກຊື່ໆນີ້ແຫຼະ ມັນໃຊ້ສອງລຳໂພງສຽບຄົນລະບ່ອນ. ແລ້ວເຮົາກວດເບິ່ງຄອນເດນເຊີຢູ່ໃນພາກສຽງຫັ້ນນະ ໂອດິໂອຫັ້ນນະ ມັນດີໝົດຄູ່ໂຕແລ້ວບໍ່? ບໍ່ຂາດບໍ່ຫຍັງບໍ່? ດ້ວຍການແທກແບບນີ້ແຫຼະ ແລ້ວຈັ່ງມາຕີລາຄາວ່າໄອຊີສຽງນີ້ເສຍແລ້ວນະ. ບັນຫາສຸດທ້າຍເດ້ ຕ້ອງເອົາສ່ວນປະກອບມັນກ່ອນ ແທກມັນກ່ອນ ຢ່າຊັ້ນຟ້າວໄປປ່ຽນມັນ. ຕົວນັ້ນກໍປ່ຽນຍາກ ລາຄາກໍແພງແດ່ ບໍ່ຫຍັງ ຊຸມນີ້ຂອງໃຕ້ໆ ເບິ່ງກໍປ່ຽນຊຸມນີ້ ເບິ່ງຊຸມນີ້ກ່ອນ ຊັ້ນຕົວະ. ຖ້າວ່າປ່ຽນ IC ສຽງຍັງດີຢູ່ ກໍຍັງຄືເກົ່າຢູ່ ເຮົາກໍເບິ່ງໂລດ ເຮົາເບິ່ງນຳວົງຈອນມັນນີ້ແຫຼະ ໄຟທີ່ມາປ້ອນ IC ສຽງນີ້ ມາປ້ອນຢູ່ບໍ່ ເຮົາກໍນຳວົງຈອນໄປ ມາຫາໄຟພີ້ ຢູ່ພີ້ ເພິ່ນມາປ້ອນເຂົາບໍ່ ຄັນເພິ່ນບໍ່ມາ ເຂົາກໍນອນກິນຢູ່ນີ້ ເລີຍບໍ່ດັງ. ເຂົ້າໃຈແລ້ວ ອັນນີ້ເດ້ ເພາະອັນນີ້ຄືກັນບໍ່ ພວກຕົວມັນຕາຍມັນຫຍັງ ຊຸມນີ້ ຈັ່ງຊີ້ນີ້ກໍອີງຕາມໄມໂຄຣຟັດມັນ. ໂຕໃຫຍ່ໄມໂຄຣຟັດນ້ອຍກໍຂຶ້ນນ້ອຍໄດ໋ ຂ້ານ້ອຍຊິຂຽນເປັນຕົວຢ່າງໃຫ້ເດີ. ໂອ້ ບິກນີ້ຂຽນສອດເນາະ ບິກຫັກເປື້ອນ. ນັ້ນ ສຳລັບ C ນີ້ ເຂົາຂຽນເປັນພາສາອັງກິດ ເຂົາຈະຂຽນຈັ່ງຊີ້. ຈັ່ງຊີ້ ເຂົາຂຽນຫຍໍ້ ເຂົາຈຶ່ງເລີຍເອົາແຕ່ໂຕນີ້ C ໂລດນະ. ຫຍໍ້. ໂຕນີ້ນີ້ມັນຈະມີຄ່າຂອງມັນເດີ ໂຕໃຫຍ່ໂຕນ້ອຍກໍຕາມ 0.47 ກໍມີ ນີ້ ໂຕໜຶ່ງຫັ້ນ ຕໍ່ມາກໍ 1 ໄມໂຄຣຟັດ 1 ໄມໂຄຣຟັດນີ້ມັນຈະຂຽນຈັ່ງຊີ້ ແລ້ວກໍ 1.5 1.5 ແລ້ວກໍ 2 ກໍມີ 2 ໄມໂຄຣຟັດ 2.2 2.2 4.7 ບາດນີ້ 4 ຊື່ໆນີ້ບໍ່ມີ 4.7 ໄມໂຄຣຟັດຄືກັນ 4.7 ແລ້ວກໍ 10 ບາດນີ້ 10 ໄມໂຄຣຟັດ 10 ເທົ່າໃດແດ່ເນາະ ມັນເປັນສູດຂອງມັນເດ້ 0.47 ບາດນີ້ 47 ບາດນີ້ 47 47 ໄມໂຄຣຟັດ ບາດນີ້ 100 100 ແລ້ວແມ່ນຫຍັງເນາະ ມັນ 220 220 ແລ້ວ 470 ໄມໂຄຣຟັດ ບາດນີ້ກໍ 1000 ບາດນີ້ 1000 ແລ້ວກໍ 2200 3300 3500 ກໍບໍ່ມີ 3300 400 400 ໄມໂຄຣຟັດ ແຕ່ວ່າໂວນຂອງມັນຫັ້ນ ເທົ່າໃດກໍຢ່າ ເວລາເຮົາແທກ ເຮົາເອົາໄມໂຄຣຟັດມາເປັນຫຼັກ. ຄືຈັ່ງຊີ້ແຫຼະ 100 ໂວນ 220 ໄມໂຄຣຟັດນີ້ 100 ໂວນ ບໍ່ແມ່ນແທກເອົາໂວນເດ້. 220 ໄມໂຄຣຟັດ ບາດນີ້ໂຕບັກໃຫຍ່ເນາະ ກໍ 10 ໄມໂຄຣຟັດ ມັນຈະຂຶ້ນນ້ອຍກວ່າກັນ ເພາະວ່າ 10 ໄມໂຄຣຟັດນັ້ນເດ້. 10 ໄມໂຄຣຟັດມັນນ້ອຍ ໄຟນ້ອຍຊະວະ. ໂດຍ ມັນຊິຕົວໃຫຍ່ກໍຕາມ ມັນຈະບໍ່ຂຶ້ນຫຼາຍເດ້ ຢ່າຄິດວ່າຕົວໃຫຍ່ນະມັນຂຶ້ນນ້ອຍ ເຮົາອ່ານເບິ່ງຢູ່ໃນຫັ້ນໂລດວ່າມັນຈັກໄມໂຄຣຟັດ. ຖ້າສົມມຸດວ່າພຽງໄຟພຽງ 10 ໄມໂຄຣຟັດ ເຮົາເອົາແຕ່ພວກນີ້ແມ່ນບໍ່ ຫຼືວ່າບໍ່ຮອດ 10? ຄັນໝ່ອງ 10 ໄມໂຄຣຟັດນີ້ ເຮົາຈະຄູນໜຶ່ງນີ້ກໍໄດ້ ຄູນໜຶ່ງ ຄູນ 1K. ຄັນແມ່ນເຮົາເກີດຈາກຄວາມຊຳນິຊຳນານເຮົາດອກ ເຮົາເຄີຍໃຊ້ຢູ່ນີ້ບໍ່ ເຮົາກໍໃຊ້ຢູ່ນີ້. ຖ້າວ່າມັນສູນຈຸດເນາະ ສູນຈຸດມັນກໍຂຶ້ນຢູ່ ແຕ່ຂຶ້ນໜ້ອຍດຽວ. ຄັນຢາກຮູ້ຄັກກໍເອົາຂຶ້ນມາພີ້ ເພາະວ່າສູນຈຸດມັນບໍ່ຢາກຂຶ້ນແລ້ວນະ. ຄວາມ ຄ່າມັນບໍ່ຫຼາຍວ່າຊັ້ນເຖາະໄປ. ມັນແທກບໍ່ຂຶ້ນ. ເພາະມັນແທກໄດ້ສະເພາະຕ່ຳສຸດ ເຄື່ອງເຮົາມີແຕ່ໜຶ່ງເນາະ ໂດຍ 1 ໄມໂຄຣຟາດຂຶ້ນໄປ. ຄັນຮອດ 2,200 ບໍ່ 1,000 ແລ້ວ ເຮົາລອງມາແທກຢູ່ພີ້ນີ້ນະ ເຂັມມັນຈະຄ້າງເລີຍ ຊິວ່າມັນຕາຍເດ້ ເພາະວ່າມັນແຮງຢູ່ແລ້ວ ຢູ່ໃນໂຕມັນຫັ້ນນະ. ບໍ່ ໂດຍ ເຮົາກໍແທກສ່ຳນີ້ ຄັນວ່າ ໂອ້ 1,000 ໄມໂຄຣຟາດນີ້ກໍ ເຮົາຢາກແທກພີ້ກໍໄດ້ ມັນຕາຍເຮົາກໍຮູ້ເດ້ ມັນບໍ່ຂຶ້ນນະ ມັນບໍ່ຂຶ້ນຮອດ 10 ສ່ຳນະ ມັນຕາຍນະ. ບໍ່ ມັນແລ່ນມາຮອດນີ້ ມັນກໍຢຸດແລ້ວ 1,000 ໄມໂຄຣຟາດນະ. ກໍສະແດງວ່າມັນຕາຍ. ໂດຍ ມັນຕາຍ ມັນໃຊ້ງານບໍ່ໄດ້. ພິເສດອີກ ເຮົາຍັງເບິ່ງຢູ່ໜ່ວຍມັນນີ້ກໍຍັງພໍຮູ້ ເຮົາຖອດອອກມາ ຂາທາງລຸ່ມມັນຈະໂດກບໍ່ ໄຟມັນກິນບໍ່. ແລະພິເສດອີກຢ່າງໜຶ່ງ ມັນຈະດູນອອກທາງນີ້ ສະແດງວ່າມັນຢາກບໍ່ປົກກະຕິວ່າຊັ້ນ. ໂດຍ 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 ອ້າຍຈານີ້ປາກົດດ້ວຍຕາເດ້. ມີບາງອັນ ມີບາງອັນກໍບໍ່ປາກົດ ມັນກໍໄໝ້ຢູ່ຂາແມ່ນນີ້.